ກາດ ຈະເລີນສິນ ຈະເລີນທຳ ຈະເລີນພອນ ພຸດທະສາສະນິກະຊົນບັນດາເຜົ່າ ທົ່ວທຸກສາລະທິດ. ໃນມື້ນີ້ອາດຕະມາຈະໄດ້ມາເລົ່າກ່ຽວກັບປະຫວັດຄວາມເປັນມາຂອງສະຖານທີ່ວັດປ່າເລໄລ ສີວິໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນແຫ່ງນີ້ ມີຄວາມເປັນມາຍາວນານ ເປັນອາຍຸພັນກວ່າປີທີ່ຜ່ານມາເນາະ ທີ່ຖືກຖິ້ມຮ້າງມາຫຼາຍຮ້ອຍກວ່າປີ ແລະ ປັດຈຸບັນກໍໄດ້ສ້າງສາປະຕິສັງຂອນຂຶ້ນໃໝ່ ເຊັ່ນ ວັດວາອາຮາມ ພະທາດເຈດີ ແລະ ພຸດທະຮູບເກົ່າແກ່ທີ່ປະດິດສະຖານຕາມຮົ້ວສວນ ຕາມທໍລະນີສົງແຫ່ງນີ້. ສະຖານທີ່ແຫ່ງນີ້ຖືກສ້າງຂຶ້ນໃນສະໄໝພະເຈົ້າສຸລິຍະໄຊວໍລະມັນ ແລະ ສ້າງຂຶ້ນດ້ວຍຄວາມສັດທາໃນບໍວອນພຸດທະສາສະໜາ ເປັນການແຜ່ເຜີຍພຸດທະສາສະໜາ ເປັນການແຜ່ອາລະຍະທຳ ມາຈາກທາງພາກເໜືອຂອງລາວເຮົາເນາະ. ສະນັ້ນສະຖານທີ່ແຫ່ງນີ້ເປັນປູຊະນີຍະສະຖານເກົ່າແກ່ ທີ່ໃຫ້ຊົນລຸ້ນຫຼັງຍັງໄດ້ເຫັນຮ່ອງຮອຍ ເຊັ່ນວ່າ ພະພຸດທະຮູບ, ພະທາດ, ສິມເກົ່າ, ໂບດເກົ່າ ທີ່ຍັງຫຼົງເຫຼືອຄົງຄ້າງໄວ້ປັດຈຸບັນເນາະ. ແລະ ໃນສະໄໝກ່ອນ ດ້ວຍແຮງດ້ວຍສັດທາທີ່ຊາວພຸດທະສາສະນິກະຊົນໃນສະໄໝກ່ອນ ເກີດຄວາມແຮງກ້າສັດທາໃນພຸດທະສາສະໜາ ຈຶ່ງໄດ້ສ້າງແດນອາລິຍະທຳແຫ່ງນີ້ເປັນແດນພຸດທະພູມເກົ່າ ທີ່ແຮງສັດທາອັນໃຫຍ່ຫຼວງ, ແຮງສັດທາອັນກວ້າງຂວາງ ຈຶ່ງໄດ້ສ້າງຫຼາຍຢ່າງເກີດຂຶ້ນໃນສະຖານທີ່ແຫ່ງນີ້ເນາະ ແລະ ຊາວເມືອງແຫ່ງນີ້ກໍມີການສັດທາໃນພຸດທະສາສະໜາ, ມີການຮັກສາສິນ, ມີການສ້າງ ປະຖາຍະກຳ ປະຕິສັງຂອນ ວັດວາອາຮາມເກົ່າແກ່ໄວ້ໃຫ້ເຊັ່ນລູກເຊັ່ນຫຼານໄດ້ເຫັນຢູ່ເນາະ. ຕົກມາຫຼາຍຮ້ອຍກວ່າປີ ສະຖານທີ່ແຫ່ງນີ້ ຍ້ອນດິນຟ້າອາກາດກໍດີ, ຍ້ອນໄພສົງຄາມ, ຍ້ອນໄພຄຸກຄາມກໍດີ, ມັນຫຼາຍຮ້ອຍຫຼາຍພັນປີ ຈຶ່ງເຮັດໃຫ້ສະຖານທີ່ແຫ່ງນີ້ ຫຼົງເຫຼືອໄວ້ແຕ່ພຽງບາງສ່ວນ. ສະນັ້ນຜູ້ໃດຢາກເຂົ້າມາສຶກສາ ຫຼື ມາຄົ້ນຄວ້າ ຫຼື ມາສືບຖາມປະຫວັດຄວາມເປັນມາສະຖານທີ່ແຫ່ງນີ້ກະຍິນດີ. ອາດຕະມາຂໍເຊື້ອເຊີນຮຽກເອີ້ນຍິນດີໃຫ້ທຸກທ່ານເຂົ້າມາຄົ້ນຄວ້າຄວາມເປັນມາຂອງສະຖານທີ່ແຫ່ງນີ້ ມີຄວາມເກົ່າແກ່ຍາວນານ. ລະດູຝົນເຂົ້າມາ ຄົບໄຕມາດ 3 ເດືອນ ພະສົງອົງເຈົ້າໄດ້ຢູ່ຮ່ວມຈຳພັນສາກັນເນາະ. ສະນັ້ນໃນ 3 ເດືອນ ຕັ້ງແຕ່ເດືອນ 8 ຈົນໄປຮອດເດືອນ 10 ອອກພັນສາເນາະ ພະສົງກໍໄດ້ຢູ່ຈຳພັນສາຮ່ວມກັນ 3 ເດືອນເນາະ. ຫຼັງຈາກອອກພັນສາ ເປັນລະດູການອອກພັນສາ ປະວໍລະນາ. ຄຳວ່າອອກພັນສາ ປະວໍລະນາກໍດີເນາະ ການປະວໍລະນາຄືພະສົງອົງເຈົ້າທີ່ຢູ່ຮ່ວມຈຳພັນສານຳກັນ ປະວໍລະນາຈະໃຫ້ຜູ້ອື່ນຍອມຕັກເຕືອນ, ຍອມສັ່ງສອນ, ໃຫ້ຜູ້ອື່ນບອກວ່າສອນໄດ້. ອັນນີ້ເພິ່ນເອີ້ນວ່າການປະວໍລະນາ. ຢ່າງເຊັ່ນຍາດໂຍມຄືກັນ ຄືປະວໍລະນາວ່າ ຈະຖວາຍຜ້າໄຕຈີວອນກໍດີ ຫຼື ຈະຖວາຍເສນາສະນະອັນໃດກໍດີເນາະ ປະວໍລະນາໄວ້ ຄວາມໝາຍວ່າເວົ້າໄວ້ ຫຼື ໃຫ້ສັດຈະໄວ້ ເພິ່ນເອີ້ນວ່າປະວໍລະນາເນາະ. ສັບຂອງພະສົງເພິ່ນຈະໃຊ້ຄຳວ່າປະວໍລະນາເນາະ ເພື່ອໃຫ້ຮັກສາຂະໜົບທຳນຽມ ເປັນການເຄົາລົບຕໍ່ຜູ້ມີຄຸນສູງກວ່າເນາະ ເປັນຄວາມກະຕັນຍູກະຕະເວທີທີ່ລູກສິດມີຕໍ່ຄູຕໍ່ຈານ, ລູກມີຕໍ່ພໍ່ຕໍ່ແມ່ເນາະ. ການຮັກສາຂະໜົບທຳນຽມທີ່ເຄົາລົບຊຶ່ງກັນແລະກັນ, ບຸກຄົນທີ່ບອກງ່າຍສອນງ່າຍໃນສິນໃນທຳ, ບຸກຄົນທີ່ບອກນອນສອນງ່າຍ ແລະ ເປັນບຸກຄົນທີ່ມີຄວາມກະຕັນຍູກະຕະເວທີຕໍ່ຜູ້ທີ່ມີພະຄຸນທັງຫຼາຍທັງປວງ. ສະນັ້ນ ກ່ອນອອກພັນສາ ພະສົງສາມະເນນ ຫຼືວ່ານັກບວດກໍດີເນາະ ກ່ອນອອກພັນສາ ກິດຈະວັດປະຈຳວັນທີ່ເຮົາເຄີຍເຮັດກໍຄື ການປັດກວາດ ທຳຄວາມສະອາດ ປົວແປງບູລະນະສະຖານທີ່ໃຫ້ຈົບໃຫ້ງາມ ເພື່ອຕ້ອນຮັບໃນບຸນສຳຄັນທາງພະພຸດທະສາສະໜາ ຄືບຸນອອກພັນສາ. ສະນັ້ນຈຶ່ງໃຫ້ວັດວາທຸກວັດກໍດີເນາະ ພະສົງອົງເນນຢູ່ທົ່ວທຸກວັດກໍຈະໄດ້ຈັດຕຽມຫ້າງຫາກະກຽມໃນການຕ້ອນຮັບບຸນອອກພັນສາປະວາລະນາ. ສະນັ້ນກິດຈະກຳກິດຈະວັດຂອງພະສົງອົງເນນເຮົາ ກໍຄືລະດົມໃນການທຳຄວາມສະອາດ ປັດກວາດລານວັດ ເຈດີ ສະຖານທີ່ ສາລາກໍດີ ພັດທະສິມມາກໍດີ ເພື່ອໃຫ້ຄວາມຈົບງາມ ເພື່ອຕ້ອນຮັບຊາວພຸດທະສາສະນິກະຊົນເຂົ້າມາທຳບຸນທຳກຸສົນໃສ່ບາດຢາດນ້ຳໃນວັນປະວາລະນາອອກພັນສາ. ການອອກພັນສາກໍເປັນລະດູການບຸນອັນສຳຄັນຍິ່ງຂອງພຸດທະສາສະນິກະຊົນ ປວງຊົນລາວ ບັນດາເຜົ່າທຸກທົ່ວພາກພື້ນ ຕັ້ງແຕ່ເໜືອຈົນຮອດໃຕ້ເນາະ. ປະຊາຊົນລາວພວມຫ້າວຫັນໃນການທຳມາຫາກິນ ການລ້ຽງຊີບກໍດີເນາະ ໃນການຂົນຂວາຍຊ່ວຍເຫຼືອສັງຄົມກໍດີ ໃນການສ້າງສາພັດທະນາກໍດີ ໃນການສ້າງສາວັດວາອາຮາມກໍດີເນາະ. ສະນັ້ນການອອກພັນສານີ້ຢາກຮຽກຄວນຊວນເອີ້ນເອົາຊາວພຸດທະສາສະນິກະຊົນມາທຳບຸນທຳກຸສົນໃນການໃສ່ບາດອອກພັນສາປະວາລະນາ ເພື່ອໃຫ້ຄວາມສຳຄັນ ເພື່ອຮັກສາຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງປວງຊົນລາວເຮົາ ແລະກະແນະນຳສັ່ງສອນລູກຫຼານໃຫ້ຮູ້ຈັກການທຳບຸນທຳກຸສົນ, ໄປໃສ່ບາດຢາດນ້ຳ, ໄປຮັກສາສິນ, ໄປຖວາຍທານໃຫ້ແດ່ພະສົງອົງເຈົ້າ, ເປັນການທະນຸຖະໜອມບຳລຸງພຸດທະສາສະໜາ ໃຫ້ຍືນຍົງຄົງຖາວອນໄປຊົ່ວການລະນານ, ໃຫ້ລູກຫຼານໄດ້ສືບສານວັດທະນະທຳປະເພນີອັນດີງາມ ຄືການອອກພັນສາ ເຊັ່ນການໄຫຼເຮືອໄຟກໍດີເນາະ, ເປັນການບູຊາເພື່ອລະລຶກເຖິງຄຸນອັນໃຫຍ່ຫຼວງ ກໍຄືຄຸນຂອງອົງພະສຳມາສຳພຸດທະເຈົ້າ, ຄຸນຄູບາອາຈານ, ຄຸນບິດອນມານດາ, ຄຸນດິນ ຄຸນດອນ ຄຸນນ້ຳ ຄຸນລົມ ຄຸນໄຟ ທີ່ພວກເຮົາໄດ້ໃຊ້ ໄດ້ບໍລິໂພກ ເພື່ອເປັນຮີດຄອງປະເພນີ ແລະ ວັດທະນະທຳອັນເກົ່າແກ່ ແຕ່ພໍ່ແມ່ບູຮານຈົນເຖິງປັດຈຸບັນ ທີ່ໄດ້ພາເຮັດພາທຳມາ. ອາດຕະມາໃນນາມເຈົ້າອາວາດວັດປ່າລີໄລສີວິໄລ ກໍຢາກໃຫ້ທຸກທ່ານໄດ້ຮັກສາຮີດຄອງປະເພນີອັນດີງາມຂອງປວງຊົນລາວເຮົາທຸກຊົນເຜົ່າກໍດີເນາະ, ກໍຂໍໃຫ້ຫັນມາສຶກສາວັດທະນະທຳ, ສຶກສາສິນທຳ ເພື່ອໃຫ້ຄວາມຢູ່ເຢັນເປັນສຸກຂອງປວງຊົນທັງຫຼາຍທັງປວງ. ສະນັ້ນ ອາດຕະມາກໍຂໍອຳນວຍອວຍພອນໄຊໃຫ້ຊາວພຸດທະສາສະນິກະຊົນ ຈົ່ງມີຄວາມສຸກຄວາມຈະເລີນ, ຂໍໃຫ້ຄຸນພະລັດຕະນະໄຕ ຈົ່ງມາເປັນເດດ ມາເປັນເດຊະ ມາເປັນບາລະມີຄຸ້ມຄອງຂອງຊາວພຸດທະສາສະນິກະຊົນ ມີແຕ່ຄວາມສຸກຄວາມຈະເລີນ, ໃຫ້ຢູ່ດີກິນດີ ມັ່ງມີສີສຸກ ປາສະຈາກໂລກໄພໄຂ້ເຈັບທັງປວງ. ກໍຂໍໃຫ້ຄວາມສຸກຄວາມຈະເລີນນີ້ຈົ່ງບັງເກີດຜົນແກ່ທຸກທ່ານ ທຸກຜູ້ທຸກຄົນເທີ້ນ.